ສະຫາຍສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ປະທານສະມາຄົມມິດຕະພາບລາວ-ກິວບາ ພ້ອມດ້ວຍຄະນະ ໄດ້ຢ້ຽມຄຳນັບສະຫາຍນາງ ມານຕາ ອາຢາລາ ອາວິລາ ກຳມະການກົມການເມືອງສູນກາງພັກຄອມມູນິດກິວບາ ຜູ້ອຳນວຍການໃຫຍ່ສູນພັນທຸກຳ ແລະ ເຕັກໂນໂລຊີຊີວະພາບ ສາທາລະນະລັດກິວບາ ທີ່ໄດ້ເດີນທາງມາຢ້ຽມຢາມລາວ ໃນລະຫວ່າງວັນທີ 1 ຫາວັນທີ 4 ທັນວາ 2025 ນີ້. ໃນວັນທີ 3 ທັນວາ ທີ່ໂຮງແຮມ ຮອລິເດອິນ ຄະນະຜູ້ແທນສະມາຄົມມິດຕະພາບລາວ-ກິວບາ ເຊິ່ງນຳໂດຍສະຫາຍສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ປະທານສະມາຄົມມິດຕະພາບລາວ-ກິວບາ ໄດ້ຢ້ຽມຄຳນັບສະຫາຍນາງ ມານຕາ ອາຢາລາ ອາວິລາ ກຳມະການກົມການເມືອງສູນກາງພັກຄອມມູນິດກິວບາ ຜູ້ອຳນວຍການໃຫຍ່ສູນວິສະວະກຳພັນທຸກຳ ແລະ ເຕັກໂນໂລຊີຊີວະພາບ ເນື່ອງໃນໂອກາດມາຢ້ຽມຢາມ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ, ເຊິ່ງເປັນການປະກອບສ່ວນອັນສຳຄັນທີ່ສຸດໃນການເສີມຂະຫຍາຍ ແລະ ຮັດແໜ້ນສາຍພົວພັນມິດຕະພາບ ອັນເປັນມູນເຊື້ອຂອງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ກິວບາ ໃຫ້ນັບມື້ຂະຫຍາຍຕົວ ແລະ ກ້າວເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງ. ສະຫາຍສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ໄດ້ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ. ຕີລາຄາສູງຕໍ່ການນຳພາຂອງພັກຄອມມູນິດກິວບາ ໃນການນຳພາປະຊາຊົນປົກປັກຮັກສາ ແລະ ເສີມຂະຫຍາຍໝາກຜົນຂອງການປະຕິວັດກິວບາ ແລະ ນຳພາສ້າງສາພັດທະນາປະເທດຊາດຢ່າງຕໍ່ເນື່ອງ. ພ້ອມນັ້ນຍັງສະແດງຄວາມຍິນດີ ແລະ ພາກພູມໃຈທີ່ສາຍພົວພັນຮ່ວມມືລາວ-ກິວບາ ໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງ ແລະ ໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ. ຈາກນັ້ນໄດ້ລາຍງານການພົວພັນຮ່ວມມືລະຫວ່າງສະມາຄົມມິດຕະພາບລາວ-ກິວບາ ແລະ ກິວບາ-ລາວ ແລະ ເຄື່ອນໄຫວຂອງສະມາຄົມມິດຕະພາບລາວ-ກິວບາ ໂດຍຫຍໍ້, ເຊິ່ງສອງສະມາຄົມມິດຕະພາບກໍມີກົນໄກການປະສານງານ, ພົບປະແລກປ່ຽນ, ໄປມາຫາສູ່, ມີການປະສານສົມທົບ ແລະ ຊ່ວຍເຫຼືອເຊິ່ງກັນແລະກັນ ໃນເວທີພາກພື້ນ ແລະ ສາກົນ. ໄດ້ຮ່ວມເຄື່ອນໄຫວ ແລະ ສ້າງກິດຈະກຳຮ່ວມກັບສະຖານທູດກິວບາປະຈຳລາວ, ໂດຍສະເພາະແມ່ນຈັດປາຖະກະຖາເລົ່າມູນເຊື້ອ ໃນໂອກາດວັນສຳຄັນຂອງກິວບາ ແລະ ສຳລັບການພົວພັນຮ່ວມມືລະຫວ່າງສະພາແຫ່ງຊາດລາວ ແລະ ສະພາແຫ່ງຊາດອຳນາດປະຊາຊົນກິວບາ ໄດ້ມີການພົວພັນກັນຢ່າງເປັນປົກກະຕິຕໍ່ເນື່ອງ. ພິເສດທ້າຍປີ 2024 ສະຫາຍ ເອສເຕບານ ລາໂຊ ເຮີນັນເດສ ກຳມະການກົມການເມືອງສູນກາງພັກຄອມມູນິດກິວບາ, ປະທານສະພາແຫ່ງຊາດອຳນາດປະຊາຊົນກິວບາ ໄດ້ເດີນທາງມາຢ້ຽມຢາມລັດຖະກິດຢ່າງເປັນທາງການ ແລະ ເຂົ້າຮ່ວມການສະເຫຼີມສະຫຼອງຄົບຮອບ 50 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງລາວ ແລະ ກິວບາ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງໄດ້ລົງນາມບົດບັນທຶກຄວາມເຂົ້າໃຈລະຫວ່າງສະພາແຫ່ງຊາດລາວ ແລະ ສະພາແຫ່ງຊາດອຳນາດປະຊາຊົນກິວບາ ສະບັບໃໝ່ຮ່ວມກັນ. ນອກນັ້ນ, ສອງຝ່າຍຍັງໄດ້ມີການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງ ແລະ ຂັ້ນຕ່າງໆຢ່າງປົກກະຕິ, ພ້ອມທັງແລກປ່ຽນບົດຮຽນ ແລະ ຂໍ້ມູນຂ່າວສານ, ສົ່ງສານຊົມເຊີຍ, ສານອວຍພອນເຊິ່ງກັນແລະກັນ ໃນໂອກາດວັນສຳຄັນຂອງຊາດ ແລະ ສະໜັບສະໜູນກັນໃນເວທີລັດຖະສະພາພາກພື້ນ ແລະ ສາກົນ.